ທັກທາຍສະບາຍດີພີ່ນ້ອງ FC ທັງຝັ່ງໄທແລ້ວກໍຝັ່ງລາວ. ຄລິບນີ້ລິນຊິພາທຸກຄົນມາເລາະຕະຫຼາດຫຼັກ 8 ເນາະທຸກຄົນ, ມາກັບຍິງແມ່ຈ້າ. ເຊິ່ງຕະຫຼາດຫຼັກ 8 ກໍຕັ້ງຢູ່ບ້ານອຸດົມວິໄລ ຢູ່ໃນຫຼັກ 8 ເນາະ. ເປັນຕະຫຼາດທີ່ຖືກໄຟໄໝ້ຫວ່າງຫຼາຍເດືອນກ່ອນ. ໂຊນທີ່ລິນຖ່າຍໄປຫວ່າງກີ້ນີ້ແມ່ນຖືກໄຟໄໝ້ໝົດເລີຍນະທຸກຄົນ. ກໍຈະເປັນບ່ອນຂາຍເສື້ອຜ້າ ຂາຍເຄື່ອງສົ່ງ ແລ້ວກະພາກເບື້ອງນີ້ແມ່ນພວກຂາຍອາຫານສົດ ແລ້ວກະຜັກ ແລ້ວກະເຄື່ອງຍ່ອຍເນາະ. ດຽວຈະພາທຸກຄົນເລາະໂຊນນີ້ກ່ອນ ເພາະວ່າເພິ່ນຫາກະເຮັດໂຊນນີ້ແລ້ວ, ໂຊນນັ້ນຍັງບໍ່ທັນແລ້ວເທື່ອ. ເຂົ້າມາເຮົາກໍຈະເຫັນແມ່ຄ້າເພິ່ນຂາຍເຄື່ອງຍ່ອຍເລີຍ, ຈຳພວກລ່ອນ ອີ່ຫຍັງກໍເຄື່ອງໃຊ້ໃນເຮືອນຄົວ, ໝາກເຜັດ, ປາແດກ, ແປ້ງນົວ ອີ່ຫຍັງປະມານນີ້. ແລ້ວກໍຈະມີຂາຍຂະໜົມຫວານ, ຂາຍນ້ຳຫວານ, ຂາຍໝາກໄມ້ເນາະ, ພວກໝາກສາລີ, ໝາກນັດ, ມີໄຂ່ ແລ້ວກະພວກຜັກ. ອັນນີ້ກະນ້ຳຫວານ. ພວກຜັກກໍຈະມີພວກຜັກ, ໝາກແຕງ, ໝາກເລັ່ນ, ໝາກນາວ, ມີຄົບໝົດເລີຍເນາະທຸກຄົນ. ແລ້ວກໍພວກເຫັດຕາມລະດູການ, ໜໍ່ໄມ້ ອີ່ຫຍັງປະມານນີ້. ແລະ ນອກຈາກນັ້ນກໍຈະມີຂາຍພວກອາຫານທະເລກໍມີ, ມັນຈະເປັນໂຊນເປັນໂຊນໄປ. ຂາຍອາຫານທະເລ, ຂາຍຊີ້ນໝູ, ຂາຍໄກ່, ກະມີຄົບໝົດເລີຍເນາະ. ມີທັງຂອງຫວານຂອງຄາວ, ພວກປາແຫ້ງອີ່ຫຍັງກະມີ. ສ່ວນຫຼາຍກະຈະເປັນຂອງກິນພື້ນບ້ານຫັ້ນແຫຼະ. ຖ້າຮອດຍາມແມງແຄງກະມີແມງແຄງເນາະທຸກຄົນ. ຄືຊ່ວງນີ້ກະມີອຶ່ງ, ແຕ່ວ່າມື້ນີ້ບໍ່ເຫັນອຶ່ງ ເພາະວ່າຝົນບໍ່ທັນຕົກເນາະ. ມື້ກ່ອນໆນະອຶ່ງຫຼາຍ. ອັນນີ້ແມ່ນໝາກແຕງ ແລ້ວກະຜັກ. ນີ້ກະພາຍິງແມ່ເລາະອ້ອມຕະຫຼາດ ແລ້ວຍັງບໍ່ທັນໄດ້ຫຍັງຈັກຢ່າງເລີຍ. ໃກ້ຈະອອກນອກຕະຫຼາດແລ້ວ ຍັງບໍ່ທັນຊື້ຫຍັງເລີຍ. ອັນນີ້ກະແມ່ນໂຊນຂາຍເຄື່ອງຍ່ອຍເນາະທຸກຄົນ. ມີຂາຍເຂົ້ານຳ, ພວກເຂົ້າສານ ກໍຈະມີເຂົ້າທີ່ນຳມາຈາກປະເທດໄທ ກໍມີນຳເຂົ້າມາຈາກປະເທດໄທ ແລ້ວກໍມີເຂົ້ານຳທາງລາວນຳ. ຕອນນີ້ກະພາເລາະອ້ອມໝົດຕະຫຼາດແລ້ວເນາະທຸກຄົນ. ໂຊນຂາຍຂອງກິນ ຢູ່ນີ້ເພິ່ນຈະເອີ້ນຕະຫຼາດແລງ, ແຕ່ວ່າເພິ່ນກະເລີ່ມຂາຍແຕ່ເຊົ້າຢູ່, ແຕ່ປະມານ 11 12 ໂມງກໍຂາຍແລ້ວ. ມາເລາະຊື່ໆເນາະ, ບໍ່ໄດ້ຊື້ອີ່ຫຍັງຈ້າ. ມາແລ້ວແບບວ່າບໍ່ຢາກໄດ້ອີ່ຫຍັງ ແລ້ວກະສະເພາະມາຂີ່ລົດເລາະຫຼິ້ນຊື່ໆ. ສຳລັບຄລິບນີ້ກະຈົບເທົ່ານີ້ເນາະທຸກຄົນ. ບາຍບາຍ, ພົບກັນຄລິບໜ້າ.